ຍຸງ ພີ່ນ້ອງທາງຈັງຫວັດອຸບົນລາຊະທານີ ພີ່ນ້ອງທາງຝັ່ງຂວາ ພີ່ນ້ອງທາງຝັ່ງໄທ ມື້ນີ້ເຂົ້າມາສູ່ແຂ່ງຂັນຢູ່ທ່ານ້ຳຂອງນະຄອນໄກສອນພົມວິຫານ ວ່າຈະ ຄົນສວຍມາເອົາແນວໜ້າມັນໄວ ມາເອົາໃນໜ້າເມືອວ່າ ສາວນະຄອນໄກສອນພົມວິຫານ ເບີກບານອຸລາ. ມື້ນີ້ຊິພາແມ່ຫວາໄປເບິ່ງງານແຂ່ງເຮືອຢູ່ ສປປ ລາວ ພີ່ນ້ອງ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ສະບາຍດີ, ມື້ນີ້ກະໂຕກຽວຊິພາແມ່ໄປເບິ່ງຊ່ວງເຮືອຢູ່ສະຫວັນ. ແມ່ນແລ້ວພີ່ນ້ອງ, ຊິພາໄປເບິ່ງງານບຸນອອກພັນສາ ຫຼືວ່າທາງຝັ່ງໄທເພິ່ນເອີ້ນວ່າງານໄຫຼເຮືອໄຟເນາະພີ່ນ້ອງ. ມື້ນີ້ກະຊິພາແມ່ເພິ່ນໄປເບິ່ງແຂ່ງເຮືອມື້ຊິງຊະນະເລີດພີ່ນ້ອງເອີຍ. ທຳອິດກະ ໂອ້ຍ ແມ່ຫວາເພິ່ນກະໄດ້ເປັນຫ່ວງງົວ ບໍ່ຢາກໄປພີ່ນ້ອງ, ແລະ ນ້ອງນ້ອຍເພິ່ນວ່າເພິ່ນຊິເບິ່ງໃຫ້ເນາະ, ແລະ ກະເລີຍວ່າຊິພາກັນໄປເບິ່ງຊ່ວງເຮືອຈັກໜ້ອຍ ແລ້ວກະຊິມາພີ່ນ້ອງ. ເອົາເດີຄັນຍູງເດີ ແມ່ຫວາເອົາແລ້ວຄັນຍູງ. ມັນແດດ. ໂອ້ ສອງອັນ ໂອເຄ ເອົາໄປສອງອັນພີ່ນ້ອງ. ນ້ອງໂຕກຽວຢືມໝວກນ້ອງນ້ອຍພີ່ນ້ອງນີ້ ແລ້ວກະຊິໄປຫາຊື້ໝວກເລີຍ. ຕອນໄປອັນນະຄອນພະນົມ ພັດວ່າລືມຊື້ໝວກພີ່ນ້ອງເອີຍ. ເອົາພີ່ນ້ອງ ບາດນີ້ໄປເບິ່ງບັນຍາກາດບຸນຊ່ວງເຮືອຢູ່ລາວນຳກັນເດີມື້ນີ້ເນາະ. ໄປແມ່ ໄປ ບາດນີ້ຊິພາແມ່ເພິ່ນໄປເລາະ ແລ້ວກະໄປເບິ່ງຊ່ວງເຮືອ. ໄປແມ່ ພວມເລີຍ ໄປ. ອັນນີ້ຍັງເວັນຢູ່ ຄົນກະບໍ່ຫຼາຍເນາະພີ່ນ້ອງ. ຮ້ານເສື້ອຜ້າ ພຸດພ້ອມ. ຕອນແລງຄົນແຮ່ງຊິຫຼາຍ. ນີ້ປັງເວີ ມາເປີດຢູ່ລາວ ພີ່ນ້ອງ. ຫາຢູ່ອັນງານກາຊາດຢູ່ອັນນະຄອນພະນົມບໍ່ມີເນາະ, ເພິ່ນມາເປີດຢູ່ລາວພີ່ນ້ອງ. ປັງເວີ ທີ່ນ້ອງໂຕກຽວຢາກກິນຫະ. ບັດເມືອຈັ່ງຊື້ໂດນັດ. ຫາຢູ່ນະຄອນບໍ່ມີເນາະ. ແມ່ລະວັງລົດ ແລ້ວເພິ່ນຊິລ້ຽວເຂົ້ານີ້. ໄປແມ່ ຍ່າງໄປເລີຍ. ໂອ້ ແມ່ ກະຕ່ານີ້ແມ່ ກະຕ່ານີ້ງາມເນາະ. ບັດມາຈັ່ງເບິ່ງເນາະແມ່. ຖາມເບິ່ງກ່ອນກະໄດ້. ໄອ້ເອື້ອຍ ລາຄາເທົ່າໃດອັນນີ້? ອັນນີ້ 180,000 ພີ່ນ້ອງ. ອຸ້ຍ ງາມແຮງ. ເອົາແບບເອົາໄປໃສ່ບາດເນາະ. ງາມເນາະແມ່ 180,000 ຫານຳເຈົ້ານະ. ບັດມາຈັ່ງເບິ່ງອີກເທື່ອໜຶ່ງພີ່ນ້ອງ. ດຽວຊິພາແມ່ເພິ່ນເລາະໄປເບິ່ງຊ່ວງເຮືອກ່ອນ. ອຸ້ຍ ງາມຄັກຮ້ານນີ້ຫະ ພີ່ນ້ອງເບິ່ງ. ເປັນຕາເລາະຂະໜາດເລີຍບຸນປີນີ້ພີ່ນ້ອງ. ຮູ້ສຶກວ່າຫຼາຍກວ່າປີທີ່ຜ່ານມາເນາະ ເຄື່ອງທີ່ເພິ່ນຂາຍຫັ້ນນະ. ຮ້ານແວ່ນຕາ ພີ່ນ້ອງເບິ່ງນີ້ ນ້ອງໂຕກຽວ ຮ້ານແວ່ນຕາ. ປ້າ ປີນີ້ຮູ້ສຶກວ່າມີແຕ່ເສື້ອຜ້າງາມໆ. ແມ່ລະວັງລົດເດີ. ມີແຕ່ເສື້ອຜ້າງາມໆ ພີ່ນ້ອງ. ແມ່ ໂຕນີ້ງາມນີ້ ແມ່ເບິ່ງນີ້ ໂຕນີ້ ໃນຫຸ່ນນີ້ນະ ນີ້ໆ ໂຕເທົ່າໃດໃນຫຸ່ນນີ້? ເອື້ອຍ ໃນຫຸ່ນໂຕເທົ່າໃດ? 150,000 ພີ່ນ້ອງເບິ່ງນີ້. ແມ່ເຮົາໃສ່ຄືບໍ່? ໄປນະຄອນພະນົມບໍ່ໄດ້ເສື້ອຈັກໂຕເດ້. ພີ່ນ້ອງເບິ່ງສີໜ້າແມ່ ບໍ່ຢາກໃຫ້ຊື້ອີ່ຫຼີ. ໄປເລາະນະຄອນພະນົມ ຍັງບໍ່ໄດ້ຈັກໂຕ. ນ້ອງຫຼົງກັນກັບແມ່ຫວາແລ້ວ ແມ່ຫວາຢືນງົງຢູ່ນີ້ ພີ່ນ້ອງ ແມ່ຫວາຫຼົງແລ້ວ. ໂອ້ຍ ໄປແມ່ໄປ. ແມ່ເຈົ້າຫຼົງບໍ່? ຄອຍທາງຢູ່ເພິ່ນຫວາ. ໂອ້ ຂອງກິນຫຼາຍແຮງພີ່ນ້ອງ. ໜ້າລາວຈະເລີນເລີຍແຖວນີ້ຫະ. ອັນນີ້ອະໄລ ທະນາຄານ. ເລາະເບິ່ງສາກ່ອນ ມີຫຍັງກິນແດ່ມື້ນີ້. ອຸ້ຍ ອັນນີ້ເປັນຕາແຊບເນາະ ຂະໜົມອັນນີ້ພີ່ນ້ອງ ລັງຜຶ້ງວັບເຟິນ ບູດແລັກຕາຊອຍພີ່ນ້ອງ. ນ້ອງໂຕກຽວແລະມາກິນນົມແລັກຕາຊອຍເນາະ ແພັກລະ 30 ສອງແພັກຟຣີໜຶ່ງແພັກ. ເອົ້າ ຄືດີແທ້ລະ. ມາຊື້ບັ້ງເຂົ້າຫຼາມເດີພີ່ນ້ອງ. ສ່ວນເຮົາຫາກະມາ ບໍ່ພາຊື້ເຮົາ. ແມ່ກິນບໍ່ໝາກອັນນີ້? ໝາກກໍເດ້. ອັນນີ້ໄຂ່ນົກກະທາ ເກົາລັດເນາະ ເກົາລັດໜຶ່ງພີ່ນ້ອງນີ້. ໄປ ຂາຍເລ່ ຂາຍເລ່ ເພິ່ນວ່າ. ປ້າ ໝາກອະງຸ່ນ ເລ່ເລ່ ພີ່ນ້ອງ ເສື້ອຜ້າເລ່ເລ່ ໂຕ 35,000 ກີບ. ຕົວລະ 50 ບາດ. ໄປແມ່ ເລາະໄປແຄມຂອງພຸ້ນແມ່. ພີ່ນ້ອງເດ ເພິ່ນກຳລັງແຂ່ງເຮືອເລີຍ. ໃຜທີ່ວ່າມາເລາະບຸນກາງເວັນນະ ຢ່າລືມຄັນຮົ່ມເດີພີ່ນ້ອງ. ນີ້ ພາສາໄທເອີ້ນຫຍັງ? ຮົ່ມເນາະ ຢ່າລືມຮົ່ມ. ແມ່ຫວາຂໍເຕີມພະລັງກ່ອນນະຄະ. ແມ່ເນາະ ບັງອັນນີ້ເພິ່ນເອີ້ນວ່າແລນມາກແມ່. ມີລົດຖີບອັນນີ້ພ້ອມພີ່ນ້ອງ ລົດໄຟຟ້າຂີ່ເນາະ ເດັກນ້ອຍ. ປ້າ ກາງເວັນເຂົາກະຂີ່ເນາະແມ່ ລົດໄຟຟ້າອັນນີ້. ປະ ເບິ່ງຂອງຫຼິ້ນນະພີ່ນ້ອງ ມີຮົ່ມໃຫ້ນັ່ງພ້ອມ. ບ່ອນທີ່ວ່ານັ່ງເບິ່ງຊ່ວງເຮືອນະ ບ່ອນນີ້ເລີຍເດີພີ່ນ້ອງ ຊິເລາະອອກໄປນີ້ລະ. ປະ ແມ່ຍ່າງເລີຍ. ນີ້ພີ່ນ້ອງ ຜູ້ໃດເອົາສາດມາກະມາປູນັ່ງກິນແບບນີ້ເລີຍ. ປ້າ ຂອງກິນບໍ່ອຶດເລີຍພີ່ນ້ອງເອີຍ. ມາບໍ່ຕ້ອງຢ້ານຫິວເນາະ ຂອງກິນເຍອະມາກ. ສາວກໍບໍ່ແດດເນາະພີ່ນ້ອງ ບໍ່ມີຄັນຮົ່ມເລີຍ ແດດແຮງໆ. ສະຕໍເບີຣີ ພາແມ່ເພິ່ນເລາະຍ່າງຫຼິ້ນກ່ອນ ເຜື່ອເພິ່ນປ່ອຍເຮືອ. ແມ່ ເສື້ອອັນນີ້ເຈົ້າບໍ່ມັກບໍ່ນີ້? ແມ່ວ່າມັກເສື້ອຍາວໆນີ້ແມ່ ເສື້ອຍາວໆ ມີສົ້ງພ້ອມ. ຊຸດເທົ່າໃດຫະເອື້ອຍນີ້? 130,000 ໂຕ 40 ພັນ. ເອີ ງາມຢູ່ເນາະສີນີ້. ໂຕກຽວສັ່ງເຂົ້າປຸ້ນຖ້ວຍໜຶ່ງພີ່ນ້ອງ 50 ບາດ 35,000 ກີບເນາະ. ພໍໄດ້ມີໃຫ້ແມ່ເພິ່ນນັ່ງເຊົາເມື່ອຍ ເພາະວ່າແຖວນີ້ຫາ ຢູ່ຮົ່ມຕົ້ນໄມ້ໃດກໍຄົນເຕັມເບິດເນາະແມ່ເນາະ. ຮ້ອນ ແມ່ວ່າເພິ່ນຮ້ອນພີ່ນ້ອງ. ນັ່ງຖ້າສຳຊາເພິ່ນປ່ອຍເຮືອ ແລ້ວກະມັນຮົ່ມໜ້ອຍໜຶ່ງ ພາແມ່ເພິ່ນເລາະເນາະ. ພີ່ນ້ອງ ຊື້ເຂົ້າເມົາໃຫ້ແມ່ເພິ່ນກິນນີ້ ຫໍ່ລະ 20 ບາດພີ່ນ້ອງນີ້. ເພິ່ນຫາບໃສ່ກະບຸງຂາຍແບບນີ້ເລີຍພີ່ນ້ອງ ຫໍ່ລະ 20 ບາດ ກະຈະພໍກິນ. ດຽວນ້ອງໂຕກຽວຊິເອົາອັນຄົນລະຫໍ່ກັບແມ່ເນາະ. ນ້ອງນ້ອຍເປັນໄອກິນໄມ່ໄດ້. ນີ້ ແມ່ເພິ່ນກິນແລ້ວ ຄົນລະຫໍ່. ແຊບບໍ່ແມ່? ແຊບ. ແມ່ແກະໃຫ້ເຮົານີ້ ມາເບິ່ງຊີມເບິ່ງກ່ອນພີ່ນ້ອງ. ຫໍ່ລະ 20 ບາດ ໃສ່ໝາກພ້າວອັນນີ້. ຈັບແມ່. ແຊບເດ້ ໜຽວ. ພໍດີແຊບເລີຍແມ່ ບໍ່ໄດ້ຫວານແຮງ. ຄົນເລີ່ມຫຼາຍແລ້ວເດີພີ່ນ້ອງ. ກະແລັມກໍໄດ້ຂາຍດີດີ ໄອສະຄຣີມເນາະ ຂາຍດີຂະໜາດ ເພາະວ່າອາກາດຮ້ອນ ຄົນເລີ່ມເຍອະແລ້ວ. ປີທີ່ແລ້ວນີ້ບໍ່ຄັກສ່ຳນີ້ເດີພີ່ນ້ອງ ປີນີ້ຫາຄັກແຮງ ເພິ່ນຂາຍຂອງຫຼາຍ. ແຕ່ກ່ອນເພິ່ນບໍ່ໃຫ້ຂາຍເນາະ ທາງແຄມລຸ່ມນີ້ເນາະ. ຈັກເປັນຜວຍເປັນຜວຍ ເບິ່ງບໍ່ອອກ ເບິ່ງບໍ່ໄດ້ ໃບ້ບໍ່ຖືກ ຈັກຜວຍເປັນຜຽງ ຈັກຜຽງເປັນໃຜ ຈັກຊິເປັນຫວັງ ແຕ່ວ່າຢູ່ຜ່ານໜ້າໂຄສົກມານີ້ ຖືວ່າທັງເຈົ້າເຮືອອອກມາແລ້ວ. ເອົາລະ ນາທີລະທຶກໃຈ ບັນດາທ່ານແຂກຜູ້ມີກຽດ ລອງຄ່ອຍໆໄປດູ ແລ້ວເຂົ້າມານີ້ ຫຼັງຈາກໄດ້ກ່ອຍມາເດັດຕິດ ຕາມກົ້ນຕາມຫຼັງກັນ ບໍ່ໃຫ້ຂາດວ່າຊັ້ນເຖາະ ເພາະວ່າມື້ເຊົ້ານີ້ ເພາະວ່າຫາກຫາການກຽມພອມ. ຖ້ຽວນີ້ຖ້ຽວທີສອງຂອງກຳບາຍມື້ນີ້ ລະຫວ່າງປາວານຈາກຫົວຫາດເມືອງໄຊບົວທອງ ຈັບໄດ້ນຳຢູ່ລົງຟັງ ສາວສວຍຈຳພອນບັກ ຈາກແກ້ງກອກ. ໄມ້ຂ້ອຍກໍຢາກກິນຖ່ານ ໄມ້ຂ້ອຍກໍຢາກເບິດແລ້ວລະ. ໂອເຄ ປ່ຽນໄປຕະຫຼອດ ເພາະວ່າໄມ້ຂ້ອຍບໍ່ອຶດ. ດຽວນີ້ຕີຂຶ້ນມາຈາກຈຸດປ່ອຍເກືອບ 100 ແມັດ ເປັນລະກຽດເປັນກຽດ. ນ້ອງປາວານຈາກຫົວຫາດເມືອງໄຊບົວທອງ ຈັບໄດ້ນຳລົງຟັງ. ສັງເກດພີ່ນ້ອງ ສັງເກດ ຍັງບໍ່ ອາດຈະບອກບໍ່ໄດ້ ໄປບໍ່ເຖິງວ່າຜູ້ໃດເປັນໃຜ ວ່າພີ່ອ້າຍກັບນ້ອງເຂີຍເບິ່ງຍັງບໍ່ຊາບ. ສາວສວຍຈຳພອນຈາກແກ້ງກອກຕີຂຶ້ນມາ ຍັງຮັກກັນແພງກັນຢູ່ ຍັງຕີຂຶ້ນມາ ຮັກກັນເນາະ ກອດຄໍໄປທ່ຽວ ຮັກກັນເນາະ ກອດຄໍກັນໄວ້. ແລ້ວພີ່ນ້ອງປາວານເນາະ ພີ່ນ້ອງທາງເມືອງບ້ານຫົວຫາດ ເມືອງໄຊບົວທອງ ຢູ່ທາງຂ້າງ ຂ້າມທ່າຈະໜີ ໜີ ໜີ ໜີອອກມາ ໜີບໍ່ໄດ້. ສາວສວຍຈຳພອນ ສາວສວຍຈຳພອນ ພີ່ນ້ອງທາງເມືອງແກ້ງກອກ ເຂົ້າເຮືອນເມືອງຈຳພອນກໍຍັງຈີ້ ຈີ້ ຈີ້ເຂົ້າມາ ແຮງຂຶ້ນມາ ຮັກກັນເນາະ ຮັກກັນເນາະ ກອດຄໍເປັນສ່ຽວ ພີ່ນ້ອງສອງເມືອງສອງບ້ານ ຍັງຈີ້ເຂົ້າມາ ແຮງຂຶ້ນມາ ແຮງຂຶ້ນມາ. ປາວານວ່າຈັ່ງໃດ? ປາວານ ພີ່ນ້ອງປາວານ ນ້ອງສາວປາວານ ບ້ານຫົວຫາດ ເມືອງໄຊບົວທອງ ພີ່ນ້ອງຈີ້ເຂົ້າມາ ແຮງຂຶ້ນມາ ແຮງຂຶ້ນມາ ແຮງຂຶ້ນມາ. ສາວສວຍຈຳພອນກໍບໍ່ໄດ້ລົດໄດ້ລາ ຍັງຈີ້ເຂົ້າມາ ຟັດຂຶ້ນມາ ແຮງຂຶ້ນມາ ໃນຫົວຍັງສັ່ນ ໃນທ້າຍຍັງສັ່ນ ຈີ້ເຂົ້າມາ ຈີ້ເຂົ້າມາ ນ້ອງສາວປາວານ ນ້ອງສາວປາວານ ບ້ານຫົວຫາດ ຈີ້ເຂົ້າມາ ແຮງຂຶ້ນມາ ຈີ້ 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 ຈີ້. ເອົາລະ ໄດ້ເຄິ່ງສະໜາມ ໄດ້ເຄິ່ງເສັ້ນທາງມາໜ້ອຍ ດຽວມີເກັບ. ນ້ອງປາວານຫົວຫາດຢູ່ນຳຟັງວ່າຈັ່ງໃດ? ຕີຂຶ້ນມາ ຕີຂຶ້ນມາ ຕີຂຶ້ນມາ. ນ້ອງສາວສວຍຈຳພອນຈາກແກ້ງກອກ ມາແລ້ວ ໜີຫ່າງ ຕີຂຶ້ນມາ ຫົວເຮືອຍັງສະເໝີກັນ ຫົວເຮືອຍັງສະເໝີກັນ. ເອົາລະພີ່ນ້ອງ ໜີໃຜບໍ່ໄດ້ ໜີໃຜບໍ່ໄດ້ ຫົວເຮືອຍັງສະເໝີກັນ ຍັງສະເໝີກັນ. ແຮງຂຶ້ນມາ ແຮງຂຶ້ນມາ ສາວສວຍຈຳພອນ ສາວນ້ອງສາວປາວານ ນ້ອງສາວປາວານຢູ່ທາງຂ້າງ ຂ້າງ ໜີອອກມາໜ້ອຍໜຶ່ງ ແຕ່ວ່າສາວສວຍຈຳພອນ ສາວສວຍຈຳພອນກໍຍັງບໍ່ໄດ້ລົດໄດ້ລາ ຍັງຈີ້ເຂົ້າມາ ແຮງຂຶ້ນມາ ແຮງຂຶ້ນມາ. ສາວສວຍຈຳພອນວ່າຈັ່ງໃດ? ສາວສວຍ ນ້ອງສາວ ນ້ອງສາວ ນ້ອງປາວານ ສາວສວຍ ສາວສວຍວ່າຈັ່ງໃດ? ສາວສວຍ ໄອ້ທີ່ເຮົາໃຊ້ໄປມີການສັງເກດ ສັງເກດ ສາວສວຍຈຳພອນນຳໄປຫຼືບໍ່? ແຕ່ວ່າດຽວນີ້ນ້ອງປາວານ ຈວດ ໂອ້ຍ ຈວດເຂົ້າເສັ້ນໄຊ ຫົວເຮືອສະເໝີ ສະເໝີກັນ ບ່າວໜຸ່ມເອີຍ. ລໍຖ້າເບິ່ງຫັນພົບກັບສາວອຸບົນລັດ ຈາກບ້ານນາຍຸງ ຈັງຫວັດອຸບົນລາຊະທານີ. ດຽວນີ້ຕີຂຶ້ນມາ ຕີຂຶ້ນມາຈາກຈຸດປ່ອຍເກືອບ 200 ແມັດ. ຕ່າງຝ່າຍຕ່າງຈະໜີ ຕ່າງຝ່າຍຈະເຂົ້າເສັ້ນໄຊ ແຕ່ວ່າຫົວເຮືອຍັງສະເໝີກັນ. ຕີຂຶ້ນມາ ຕີຂຶ້ນມາ ຫົວເຮືອຍັງສະເໝີກັນ ຍັງສະເໝີກັນ. ເອົາລະພີ່ນ້ອງ ດອກເພັດສະຫວັນ ດອກເພັດສະຫວັນ ຈາກກຸ່ມສະຫຼັບດອກນ້ຳໄດ້ ຢູ່ທາງຝັ່ງຄືດອກນ້ຳສີແດງ ນັ້ນກໍຄືບ້ານດອນເຊັງ ບ້ານດອນເຊັງ ນັ້ນກໍຄືນະຄອນໄກສອນ ຍັງຈີ້ເຂົ້າມາ ແຮງຂຶ້ນມາ. ສາວອຸບົນ ສາວອຸບົນ ບ້ານນາຍຸງ ພີ່ນ້ອງທາງຈັງຫວັດອຸບົນລາຊະທານີ ພີ່ນ້ອງທາງຝັ່ງຂວາ ພີ່ນ້ອງທາງຝັ່ງໄທ ມື້ນີ້ເຂົ້າມາສູ່ແຂ່ງຂັນຢູ່ທ່ານ້ຳຂອງນະຄອນໄກສອນ ພົມວິຫານ ວ່າຈັ່ງໃດ? ຈີ້ກັນເຂົ້າມາ ແຮງກັນຂຶ້ນມາ ແຮງກັນຂຶ້ນມາ ນັ່ງທຳທ່າຈະໜີ ໜີ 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 ໜີອອກມາໄດ້ ກໍຄືທາງຝັ່ງ ທາງຝັ່ງຄືດອກເພັດສະຫວັນ ດອກເພັດສະຫວັນຢູ່ທາງຝັ່ງ ທຳທ່າຈະໜີ ໜີໄດ້ບໍ່? ໜີບໍ່ໄດ້ ໜີບໍ່ໄດ້. ສາວອຸບົນ ສາວອຸບົນ ພີ່ນ້ອງທາງບ້ານນາຍຸງ ຈັງຫວັດອຸບົນລາຊະທານີ ກໍຍັງຈີ້ເຂົ້າມາ ແຮງຂຶ້ນມາ ແຮງຂຶ້ນມາ ຫົວເຮືອຍັງສະເໝີກັນ ຍັງສະເໝີກັນ. ເອົາລະ ເຈົ້າຊິໄປໃສ? ຂ້ອຍຊິນຳປີ້ ຂ້ອຍຊິນຳຕາມເຈົ້າຢູ່ເດີ. ເອົາປະມານທາງສາວອຸບົນລັດ ຈາກນາຍຸງ ຈາກຈັງຫວັດອຸບົນລາຊະທານີ ໜີໄດ້ບໍ່? ໜີໄດ້ບໍ່? ແຕ່ວ່າດອກເພັດສະຫວັນ ຈາກດອນເຊັງ ພີ່ນ້ອງ ໜີ ຕີເຂົ້າມາ ຕີເຂົ້າມາ. ໂອ້ໂຫ ວ່າຈັ່ງໃດ? ສາວອຸບົນ ສາວອຸບົນ ຈາກຈັງຫວັດອຸບົນລາຊະທານີ ຈາກບ້ານນາຍຸງ ໜີມາຕະຫຼອດ ຈອດເສັ້ນໄຊໄດ້ຫຼືບໍ່? ກໍຍັງບໍ່ຊາບ. ເອົາ ຍັງບໍ່ຊາບ. ສາວອຸບົນທຳທ່າຈະໜີອອກມາແລ້ວ ເຄິ່ງລຳເຮືອ ໜີອອກມາ. ສາວອຸບົນ ສາວອຸບົນອອກມາແລ້ວ ສາວອຸບົນ ພີ່ນ້ອງທາງບ້ານນາຍຸງ ຈັງຫວັດອຸບົນລາຊະທານີ ພີ່ນ້ອງທາງມຸກດາຫານ ຫຼື ພີ່ນ້ອງທາງຝັ່ງຂວາ ຝັ່ງໄທ ມາແລ້ວ ຈີ້ເຂົ້າມາ. ແຕ່ດອກເພັດ ດອກເພັດສະຫວັນ ພີ່ນ້ອງທາງບ້ານດອນເຊັງ ກໍບໍ່ໄດ້ລົດໄດ້ລາ ນຳມາ ນຳຂຶ້ນມາ ນຳຂຶ້ນມາ ແຮງຂຶ້ນມາ ຍັງບໍ່ທັນເຖິງເສັ້ນໄຊ ພີ່ນ້ອງ ເຂົ້າເສັ້ນໄຊຍັງເລີຍຊະນະ. ເອົາ ຈີ້ຂຶ້ນມາ ແຮງຂຶ້ນມາ ແຮງຂຶ້ນມາ. ເອົາ ວ່າຈັ່ງໃດ? ເອົາ ຖ້າແດ່ສາວອຸບົນ ຖ້າບ່າວສະຫວັນແດ່ ສາວອຸບົນເອີຍ ຖ້າບ່າວສະຫວັນແດ່. ຈວດ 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 ຖ້າຈັ່ງລະ ຂ້ອຍໄດ້ໄປແລ້ວ ຂ້ອຍບໍ່ຖ້າຫົວຜູ້ໃດລະ. ເປັນຜູ້ສາວກໍຄືບໍ່ຖ້າຜູ້ບ່າວແດ່ເນາະ. ຜູ້ບ່າວຂ້ອຍຢູ່ບ້ານ ຂ້ອຍບໍ່ໄດ້ອຶດນະ. ເອີຍ ແລ້ວບໍ່ຢາກເປັນໄພສະຫວັນຈັກທີ. ເອົາລະ ຕາມສາຍຕາໂຄສົກທັງສອງນີ້ບໍ່ມີບັນຫາແລ້ວສຳລັບເຈົ້ານີ້. ເປັນຈັ່ງໃດ? ຍັບມາພີ້ແນ່ນອນ. ພີ່ນ້ອງເພິ່ນມາຫຼາຍແທ້ອັນນີ້ຫັ້ນ. ຂ້ອຍຄືບໍ່ອາຍປາກຂ້ອຍແທ້ບໍ່? ໂອ້ຍ ມາລັກເບິ່ງທຳປາກກັນແລ້ວບາດນີ້. ໂອ້ໂຫ ໃນຖ້ຽວທີສີ່ ຖ້ຽວທີສີ່ ສາຍຂອ ດອກເພັດສະຫວັນ ພີ່ນ້ອງທາງບ້ານດອນເຊັງ ນະຄອນໄກສອນ ພົມວິຫານ ພົບກັບສາວອຸບົນ ບ້ານນາຍຸງ ພີ່ນ້ອງຈັງຫວັດອຸບົນລາຊະທານີ. ເຮືອທີ່ເຂົ້າເສັ້ນໄຊໄປກ່ອນນັ້ນຄືເຮືອສາວອຸບົນ ເມືອງນາຍຸງ ຈັງຫວັດອຸບົນ. ຂໍສຽງຕົບມືດັງໆ ຕ້ອນຮັບອີກເທື່ອໜຶ່ງກໍແລ້ວກັນ. ຈວດ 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 ເຂົ້າເສັ້ນໄຊ. ຈວດ ຈວດ ສອງເຫຼັ້ມສອງລຳເມື່ອກີ້ນີ້ບໍ່ມີບັນຫາ ສາຍຕາໂຄສົກທັງສອງ. ແຕ່ວ່າຕ້ອງຢາກເປັນການຈາກຄັບຈຸດເສັ້ນໄຊກ່ອນ. ເຈົ້າ. ວທີເຈັດ ແຖວທີຫົກ ຜ່ານພົ້ນໄປ ແຖວທີເຈັດ ເຂົ້າມາແທນທີ່ເບົາ. ແມ່ຫວາຈະຊື້ສົ້ມໂອຈ້າ ພີ່ນ້ອງ ໜ່ວຍ 20 ພັນ ໜ່ວຍລະ 40 ບາດ. ນ້ຳອ້ອຍສົດກໍມີເດີພີ່ນ້ອງ ນ້ຳອ້ອຍສົດ. ເຊີນທາງໜ້າເວທີ ຝົນມາແລ້ວພີ່ນ້ອງ ຝົນຕົກ ເພາະວ່າພວກເຮົາຊິໄດ້ເວລາແລ້ວ. ຝົນຕົກທາງນັ້ນ. ອັນນີ້ວັດພູມະໂນລົມ ຈັງຫວັດມຸກດາຫານ. ແມ່ຫຼ້າຈາກມາ ມາແລ້ວ ບ້ານຊອກນາເຮົາມາແລ້ວ ມາເດີ ມາເອົາແນວມັນໄວ້ ມາເອົາແນວມັນຫວານ ມາເອົາແນວນັ້ນທີ່ຂ້າ ເມືອໄວ້ນັ້ນຍັງຕື່ມສວາຍ. ນາງເອີຍ ຈັງວ່າມາ ມາແລ້ວ ບ້ານຊອກນາເຮົາມາແລ້ວ. ຄົນສວຍມາເອົາແນວໜ້າມັນໄວ້ ມາເອົາໃນໜ້າເມືອຫວານ ຄັນຜູ້ໃດນັ້ນຂີ້ຄ້ານ ຢ່າຄອງໄດ້ຊິເຮັດແນວ. ນາງເອີຍ ເຊີນພະນາງນັ້ນລະມາຢ້ຽມ ຊອກຫາຄຳເບິ່ງຈັກບາງ ວ່າງາມນວນ ອາຈຸກອນ ຢ່າຄືແຕ່ແປງຫາງວ່າ ໃນໃຈ. ໃສ່ສາຍ ນ້ອງທີ່ທີ່ກະບິນຂວາງຫົວທະຕະກີ ພີ່ຕໍ່ພີ່ ບໍ່ແຈບ ອັນນີ້ກະວ່າສອຍ ຈັກໜ່ອຍໄດ້ເດີ. ສາວນະຄອນໄກສອນ ພົມວິຫານ ເບີກບານອຸລາ ຕ້ອນຮັບປະຊາ ພໍ່ແມ່ພີ່ນ້ອງທຸກທ່ານ ງານອອກພັນສາ ປີນີ້ສຸກແສນສຳລານ ເຮົາພ້ອມພຽງກັນ ສະຫຼອງປີທ່ອງທ່ຽວລາວ ດົນຕີກ້ອງດັງ ຢູ່ແຄມຝັ່ງຂອງນາທີ ສົດຊື່ນຊີວີ ຈະມີງານໃດທຽບເທົ່າ. ຄົນເລີ່ມຫຼາຍແລ້ວພີ່ນ້ອງ ເພາະວ່າຕອນນີ້ມັນຮົ່ມແລ້ວເນາະ ແບບແດດບົດແລ້ວ ຄົນກະເລີ່ມຊິມາເລາະບຸນແລ້ວ ລົດກະຕິດແລ້ວພີ່ນ້ອງ ຕອນນີ້ເນາະ ຄົນກະເລີ່ມຊິຕິດ. ແມ່ຫວາ ແມ່ໄດ້ຫຍັງບໍ່? ບໍ່ໄດ້ຫຍັງ ໄດ້ອັນເຂົ້າເມົາ ໄດ້ເຂົ້າເມົາ ໄດ້ໄຂ່ນົກກະທາ. ປະ ຈະໄດ້ຫຍັງອີກ? ບໍ່ຮູ້ ໝາກສົ້ມໂອ ແມ່ຫວາໄດ້ໝາກສົ້ມໂອ. ອັນນັ້ນຍ່າງກ່ອນ ແມ່ຫວາຊິຈື່ບໍ່ພີ່ນ້ອງ ຊອຍໃດທີ່ວ່າອັນ ຊອຍເຮົາອັນຊິອອກເມືອຫະ. ແມ່ຊື້ຂະໜົມປັງມາຝາກນ້ອງນ້ອຍ ຢູ່ທາງໜ້າ. ປ້າ ປັອບຄອນຫຼາຍແຮງເນາະ ອັນນີ້ລູກຊີ້ນຮອດດອກ ຫຼາຍຮ້ານຂະໜາດ ຮ້ານນີ້ເປັນຕາແຊບຂະໜາດ. ຊື້ຂະໜົມປັງມາຝາກນ້ອງນ້ອຍກ່ອນນາ. ເຄສໂທລະສັບພີ່ນ້ອງ. ແມ່ ອັນນີ້ກວດເລືອດ ກວດເລືອດຟຣີພີ່ນ້ອງ ກວດເບົາຫວານຟຣີ. ພີ່ນ້ອງ ຊວນແມ່ຫວາຊື້ຊູຊິມາຕ້ອນນ້ອງນ້ອຍ. ນີ້ ປ້າ ມີແຕ່ເປັນຕາແຊບໆ. ອັນນີ້ຄຳລະເທົ່າໃດ? ຄຳລະ ດອງ ມີແຊລມອນດອງ ກຸ້ງດອງ ພີ່ນ້ອງເບິ່ງ ແມງກະພຸນ ກຸ້ງ ຫອຍແຄງ. ເອົານີ້ກໍໄດ້ ເອົາແມງກະພຸນລວກ. ປາໝຶກໄຂ່ປີ້ງ ງາມຂະໜາດພີ່ນ້ອງ ຂອງກິນຫຼາຍຂະໜາດເລີຍ. ເອົາຊູຊິພີ່ນ້ອງມາຝາກນ້ອງນ້ອຍ ບໍ່ໄດ້ເອົາອັນ ແຕ່ວ່າມື້ນີ້ເຮົາກໍຍັງມາຈັບໂປຄືເກົ່າເນາະ. ແມ່ ແມ່ນບໍ່ຊອຍນີ້? ບໍ່ໃຫ້ແມ່ຈື່ຕຶກເຫຼືອງໆນີ້ເດີແມ່ເດີ ບ່ອນຈອດລົດເຮົານະພີ່ນ້ອງ. ຫຼົງມາຫຼາຍຊອຍແລ້ວແມ່ຫວາກໍໄດ້.